ສະບາຍດີ FC ທຸກທ່ານ, ມື້ນີ້ວັນທີ 9 ສິງຫາ ປີ 2026 ບ່າວດວງວັງວຽງກະໄດ້ພາທຸກທ່ານມາເບິ່ງມາຊົມບັນຍາກາດການແຫ່ຄອງ ຫຼືວ່າຖວາຍຄອງ ຢູ່ທີ່ວັດບ້ານນາດາວ ກຸ່ມຖ້ຳຊ້າງ ເມືອງວັງວຽງ ແຂວງວຽງຈັນ. ຄອງທີ່ເພິ່ນເອົາມາມອບໃຫ້ໃນມື້ນີ້ ຫຼືວ່າເອົາມາຖວາຍໃຫ້ມື້ນີ້ ວ່າກະແມ່ນສັດທາຂອງພໍ່ແມ່ ແລ້ວກະຄູບາອາຈານທີ່ມາຈາກວັດທາດຫຼວງເໜືອ ນະຄອນຫຼວງວຽງຈັນ. ຈຳນວນຄອງທີ່ເພິ່ນເອົາມາມອບມາຖວາຍຫັ້ນເນາະ ກະຢູ່ວັດຖ້ຳຊ້າງນີ້ກະຖືວ່າຈຳນວນ 19 ໜ່ວຍ ພ້ອມທັງກັນຕົ້ນທຽນພັນສາ ແລ້ວກະດອກໄຟ ແລ້ວກະອີກເຄື່ອງຫຼາຍໆຢ່າງເນາະ ທີ່ເພິ່ນມາມອບໃຫ້. ເຊິ່ງບັນຍາກາດຈະເປັນແນວໃດນັ້ນທຸກຄົນເນາະ ກະເບິ່ງກະຊົມໄປພ້ອມກັນເລີຍທຸກຄົນ. ອັນນີ້ກະເປັນນາຍບ້ານທຸກຄົນເນາະ ນາຍບ້ານບ້ານຖ້ຳຊ້າງ. ແຕ່ວ່າບ້ານຖ້ຳຊ້າງນີ້ກະມີທັງໝົດເນາະ ຖືວ່າ 27 ຫຼັງຄາເຮືອນທຸກຄົນເນາະ ຖືວ່າເປັນບ້ານນ້ອຍ ເປັນຄຸ້ມນ້ອຍທຸກຄົນເນາະ. ຄອງທີ່ໄດ້ມາໃນມື້ນີ້ ທາງວັດຖ້ຳຊ້າງເພິ່ນກະຊິເອົາມາຫ້ອຍຕາມ ຫຼືວ່າສອງເບື້ອງຂອງທາງເຂົ້າວັດນີ້ແຫຼະທຸກຄົນເນາະ ເພື່ອສ້າງເປັນກິດຈະກຳໃຫ້ຜູ້ທີ່ວ່າມາທ່ຽວມາຊົມວັດຖ້ຳຊ້າງແຫ່ງນີ້ເນາະ ເພື່ອຕີຄອງ ລັ່ນຄອງ ເອົາໂຊກເອົາໄຊຕາມຄວາມເຊື່ອເນາະ ຫຼືວ່າຕາມຮີດຄອງປະເພນີທຸກຄົນເນາະ. ຖືວ່າເພິ່ນກະຊິຂຽນໄວ້ຫັ້ນເນາະ ຖືວ່າມີຄອງໂຊກໄຊ ຄອງເງິນຄອງຄຳເນາະ ຫຼາຍໆຢ່າງເນາະ. ກະທ່ານໃດມີໂອກາດກະຖືວ່າມາຕີເນາະ ເບິ່ງວ່າມັນຈະມີຄອງຫຍັງແດ່ເນາະ. ຄັນຄືບ່າວດວງນີ້ກະບໍ່ທັນຮູ້ລະອຽດເທື່ອ ເພິ່ນບໍ່ທັນຂຽນເນາະ ປ້າຍໃຫ້ເບິ່ງເທື່ອ. ຊັ້ນກະມາສຳຜັດດ້ວຍຕົນເອງເດີທຸກຄົນເນາະ ຢູ່ທີ່ວັດຖ້ຳຊ້າງເນາະ. ກະຖືວ່າຖ້າມາສະຖານທີ່ນີ້ກະຖືວ່າຄຸ້ມຄ່າທຸກຄົນເນາະ. ຄຸ້ມຄ່າຈັ່ງໃດເນາະ ກະຖືວ່າສະຖານທີ່ ຖືວ່າວັດຖ້ຳຊ້າງນີ້ເນາະ ກະຈະເປັນແຫຼ່ງທ່ອງທ່ຽວທຸກຄົນເນາະ. ຄືທີ່ວັດແຫ່ງນີ້ກະຖືວ່າເປັນວັດຖ້ຳຊ້າງເນາະ ວັດຖ້ຳຊ້າງທຸກຄົນ ຈະມີຖ້ຳ ແລະ ມີເອກະລັກຮູບພາບທີ່ວ່າເປັນຫີນຍ້ອຍເນາະ ຄ້າຍຄືຊ້າງທຸກຄົນ. ແລະ ນອກນັ້ນທຸກຄົນເນາະ ແລ້ວກະຖືວ່າສະຖານທີ່ທ່ອງທ່ຽວເປັນຖ້ຳສັງທອງ ທີ່ກຳລັງຮິດເນາະ ກຳລັງໂດ່ງດັງໃນປັດຈຸບັນນີ້ເນາະ ກະຖືວ່າຢູ່ໃກ້ກັນນີ້ເນາະ ຫ່າງກັນກະປະມານວ່າ 400-500 ແມັດເນາະ. ແລ້ວກະຍັງມີຖ້ຳນ້ຳ ແລ້ວກະຖ້ຳຫອຍສັງທຸກຄົນເນາະ. ນອກນັ້ນກະຍັງມີເປັນບູລະກູນ 4 ຫຼືວ່າອ່າງວ່າຍນ້ຳແຫ່ງທີ 4 ເນາະ ຖືວ່າຢູ່ຂອບເຂດບ້ານນາດາວ ຫຼືວ່າຢູ່ກຸ່ມຖ້ຳຊ້າງເບື້ອງນີ້ທຸກຄົນ. ຍາດໂຍມເນາະ ພໍ່ແມ່ເຖົ້າແກ່ ນ້ອຍໜຸ່ມຍິງຊາຍ ມີຈິດໃຈໂມທະນາທານ ຮ່ວມກິນສິນກິນທານນຳພວກຂ້ານ້ອຍ ມີຜູ້ໃຈຍາມາ ສຸປະຕິ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ສີຕະປະທິປານັງ ກັບປະລຸກຂັງ ຈີວະລານີ ປັດໄຈຍະທານັງ ສະປະລິວາລັງ ໂອໂນໄສຍາມະ ສາທຸ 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 ອະນຸໂມທາມິ. ສຸກຄວາມຈະເລີນ ປາດຖະໜາສິ່ງໜຶ່ງປະການໃດ ອັນເປັນໄປໂດຍຊອບ ປະກອບດ້ວຍທຳ ເຮົາກໍຂໍໃຫ້ສົມເລັດດັ່ງຫວັງ ຢູ່ດີມີສຸກ ມີເງິນມີຄຳ ອາຍຸໝັ້ນຂວັນຍືນ ຄຸນພະພຸດພະທຳພະສົງປົກປ້ອງຄຸ້ມຄອງ ໃຫ້ໄດ້ມະນຸດສົມບັດ ສະຫວັນສົມບັດ ແລະ ພະນິບພານສົມບັດເມີທຸກທ່ານທຸກຄົນແດ່ກໍຂ້າເຖີດ ສາທຸ. ພໍ່ແມ່ປະຊາຊົນ ຂະເຈົ້າສັດທາທັງຫຼາຍ, ຂ້າພະເຈົ້າໃນນາມອົງການຈັດຕັ້ງບ້ານ ພ້ອມດ້ວຍພໍ່ແມ່ປະຊາຊົນບ້ານຖ້ຳຊ້າງ ຂໍຂອບໃຈມານຳເຈົ້າສັດທາ ພະສົງອົງຄະເຈົ້າທີ່ເດີນທາງມາຈາກນະຄອນຫຼວງວຽງຈັນ ມາມອບປັດໄຈຂອງເສີມສະຖານທີ່ທ່ອງທ່ຽວ ແລະ ວັດທະນະທຳ ໃຫ້ວັດວາອາຮາມຂອງເຮົາງາມ ຂອງງາມຂຶ້ນອີກລະດັບໜຶ່ງເນາະ. ຫຼັງຈາກທີ່ເສັດພິທີເນາະ ມອບຂອງ ຖວາຍຂອງ ຫຼືວ່າຖວາຍເຄື່ອງຕ່າງໆແລ້ວເນາະ ທາງພໍ່ແມ່ ທາງຄູບາອາຈານ ເພິ່ນກະຖືວ່າເນາະ ມາຊົມຖ້ຳເນາະ ຊົມຖ້ຳຊ້າງແຫ່ງນີ້ເນາະ ແລ້ວກະຖືວ່າຈະໄປຊົມຖ້ຳ ເປັນຖ້ຳສັງທອງອີກທຸກຄົນເນາະ. ເນາະທຸກຄົນ ຖ້າວ່າທ່ານໃດມີຈິດໃຈໃສ່ສັດທາເນາະ ຫຼືວ່າຢາກມາທ່ຽວມາຊົມ ກໍມາໄດ້ເດີທຸກຄົນເນາະ. ຖືວ່າບ້ານນາດາວຄຸ້ມຖ້ຳຊ້າງ ກໍຫ່າງຈາກຕົວເມືອງວັງວຽງປະມານວ່າ 15 ກິໂລແມັດເນາະ ແລ້ວກໍຖືວ່າມາ ເພິ່ນຈະມີປ້າຍເນາະ ເຂົ້າແຫຼ່ງທ່ອງທ່ຽວຖ້ຳສັງທອງທຸກຄົນເນາະ ກໍຢູ່ໃກ້ກັນນີ້ເນາະ. ຖືວ່າທ່ານໃດທີ່ວ່າມີຈິດໃຈໃສ່ສັດທາ ຢາກມາເນາະ ຫຼືວ່າມາຊ່ວຍເຫຼືອ ຫຼືວ່າມີສິ່ງຂອງໃດເນາະ ທີ່ວ່າກ່ຽວກັບວັດທາງສາສະໜານີ້ ກະເຊີນໄດ້ທຸກຄົນເນາະ. ຢາກມາກິນມາທານ ທາງຊາວບ້ານຖ້ຳຊ້າງ ບ້ານນາດາວນີ້ກະຖືວ່າຍິນດີຕ້ອນຮັບ ຍິນດີຮັບເອົາເນາະທຸກຄົນ. ຫຼັງຈາກທີ່ເນາະ ທ່ຽວຊົມຖ້ຳແລ້ວ ຖືວ່າເພິ່ນກະໄດ້ມາມອບ ຖືວ່າເປັນຄ້ອງອີກສອງໜ່ວຍ ແລ້ວກະທຽນພັນສາເນາະ ແລ້ວກະເປັນການຕົ້ນມອບໃຫ້ທາງວັດນາດາວຄຸ້ມສົມສິນໄຊອີກທຸກຄົນ. ຫຼັງຈາກທີ່ມອບທຸກຄົນເນາະ ມອບເຄື່ອງໃຫ້ອັນວັດນີ້ແລ້ວ ກໍຈະໄດ້ໄປມອບໃຫ້ວັດບ້ານນາດາວ ຖືວ່າເປັນວັດໃຫຍ່ຂອງບ້ານນາດາວເນາະ ເປັນຄຸ້ມໃຫຍ່ຕໍ່ ຖືວ່າກະເພິ່ນກະມອບຖວາຍຫັ້ນລະ ຄ້ອງສອງໜ່ວຍ ທຽນພັນສາ ກັນຕົ້ນເນາະ ແລ້ວກະອີກເຄື່ອງເປັນຄຸສັງຄະທານອີກຈຳນວນໜຶ່ງທຸກຄົນ. 100,000 ກີບ ແລ້ວກໍໄປອອກແນວເປົ້າເນາະ ແລ້ວໄປອອກຫຍັງ ເປັນບ້ານບາລາກັບພາສີເນາະ ລວມໄປອອກເປົ້າອີກ ເທົ່າໃດກໍສາມອີກ 50,000 ກີບ ສາທຸ ແລ້ວກໍໄປອອກນາງແກ້ວມະນີ 120,000 ກີບ ສາທຸ ຂໍໃຫ້ອາຍຸໝັ້ນຂວັນຍືນເດີ ການບຸນກຸມເຮືອງ ຕາມມາດ້ວຍແມ່ອອກຄຳໃສ ສີຫາລາດ ອີກ 100,000 ກີບ ແລ້ວກໍແມ່ອອກວຽງເນາະ ແມ່ອອກວຽງອີກ 50,000 ກີບ ສາທຸ ແລ້ວກໍແມ່ຕູ້ ແມ່ອອກພອນເນາະ ແມ່ອອກພອນອີກ 100,000 ກີບ ຫຼືວ່າແມ່ຕູ້ ວ່າຊິວ່າ ແລ້ວກໍແມ່ອອກຫຍັງອີກ ແມ່ອອກແວວມະນີອີກ 100,000 ກີບ ແລ້ວກໍຕາມມາດ້ວຍແມ່ອອກ ຢອກຕາຍ 200,000 ກີບ ພາສາ ທຸກຄົນໃຫ້ເຈົ້າພາບຄົນໃຫຍ່ ແລ້ວກໍຕາມມາດ້ວຍພໍ່ອອກນ້ອຍເນາະ ແມ່ອອກນ້ອຍ 100,000 ກີບ ພາສາ ແລ້ວກໍຕາມມາດ້ວຍແມ່ອອກນັ້ນອີກ ແມ່ອອກດິງອີກ 100,000 ກີບ ພາສາ ແລ້ວກໍພໍ່ອອກມາຕິອີກ 100,000 ກີບ ພາສາ ທຸກຄົນແສນນາງແສນມີເດີ ເນາະ ເປັນເສດຖີມະຫາເສດຖີເບິດແລ້ວບໍ່ ເອົາມາ ມາ ຈັ່ງວ່າຈັ່ງຊິໃຫ້ອາຈານບຸນຈັນເພິ່ນນັບເນາະ ສະຫຼຸບຍອດ ພໍດີ ແລ້ວກໍຈຶ່ງຄ່ອຍແຈ້ງຍອດອີກເທື່ອໜຶ່ງ ແລ້ວກໍຕາມມາດ້ວຍແມ່ອອກຫຍັງອີກ ແມ່ອອກບຸນສະລາອີກ 200,000 ກີບ ພາສາ ທຸກຄົນອາຍຸໝັ້ນຂວັນຍືນຄ້ຳຄູນເດີເນາະ ໃຫ້ເຮັດຕາມ ບ່າວດວງເນາະ ກໍເປັນສ່ວນໜຶ່ງທີ່ວ່າໃນການດຶງເອົາສັດທາມາຊ່ວຍໃນຄັ້ງນີ້ເນາະ ບ່າວດວງກໍຂໍອວຍພອນໄຊເນາະ ໃຫ້ພໍ່ແມ່ທຸກທ່ານ ແລ້ວກໍພ້ອມທັງຄູບາອາຈານທຸກອົງ ຈົ່ງມີສຸຂະພາບແຂງແຮງ ຢູ່ເຢັນເປັນສຸກເນາະ ລ່ຳລວຍກັນທຸກຄົນ ຜູ້ທີ່ລວຍແລ້ວກໍຂໍໃຫ້ລວຍອີກເນາະ ແລ້ວກະຖືວ່າມີໂອກາດເນາະ ກະຢ່າລືມເນາະ ຖືວ່າມາຊ່ວຍເຫຼືອອີກໄດ້ເດີທຸກຄົນເນາະ ຍິນດີຕ້ອນຮັບທາງເຮົາ ຂໍຂອບໃຈເດີທຸກທ່ານທຸກຄົນເນາະ ຂອບໃຈ.